ຈົ້າອາດຈະເຄີຍສັງເກດບໍ່ວ່າ ເປັນຫຍັງຢູທູບເບີລາວຈຶ່ງບໍ່ເຕີບໂຕເນາະ ແລະ ບາງຄົນນັ້ນກະເຕີບໂຕຈົນເກີນຄຳວ່າຄົນລາວເນາະ. ໂອເຄ ມັນເນື່ອງຈາກວ່າຄົນລາວນີ້ບໍ່ຄ່ອຍໄດ້ເຜີຍແຜ່ຕໍ່ຄົນລາວດ້ວຍກັນ ແມ່ນບໍ່? ຄົນທີ່ເຂົາໄດ້ເງິນຈາກຢູທູບມັນມີຫຼາຍຢູ່ໃນລາວ ແຕ່ເຂົາບໍ່ມັກບອກຄົນອື່ນ. ນີ້ແຫຼະສາເຫດທີ່ວ່າຄົນລາວເຮົາມັນບໍ່ຂະຫຍາຍໂຕ. ບາງຄົນຮູ້ທັງຮູ້ວ່າຢູທູບມັນສາມາດທີ່ຈະສ້າງລາຍຮັບໃຫ້ເຮົາຫຼາຍຊ່ອງທາງ, ແຕ່ວ່າຄົນລາວນີ້ ເວົ້າງ່າຍໆ ຄືຄົນລາວນີ້ບໍ່ມັກບອກ. ສິ່ງໃດທີ່ວ່າຄົນລາວເຮົານີ້ໄດ້ປະໂຫຍດຈາກໃສກໍແລ້ວແຕ່ ຄົນລາວຈະປິດບັງ ແລະ ເອົາໄວ້ກິນຄົນດຽວ. ທຸກຄົນໜ້າຈະແບບຄຸ້ນເຄີຍກັບໂພສທີ່ວ່າ ໃຜສົນໃຈລາຍຮັບ ຫຼື ລາຍໄດ້ 5,000 ບາດຕໍ່ອາທິດ ຫຼື 1,000 2,000 ບາດຕໍ່ມື້ນະ, ນັ້ນມັນເປັນເຟກເນາະ. ຖ້າວ່າເຂົາໄດ້ແທ້ ເປັນໄປບໍ່ໄດ້ທີ່ເຂົາຈະໄປບອກແນວນັ້ນເນາະ ແມ່ນບໍ່? ກໍຄືສະຫຼຸບງ່າຍໆ ຕອນນີ້ວ່າເປັນຫຍັງຢູທູບລາວຈຶ່ງຍັງງົງໆຢູ່. ຫຼາຍຄົນອາດຈະຍັງງົງໆ ເຮີ້ຍ ບາງຄົນ ມັນມີຢູທູບເບີລາວແລ້ວບໍເນາະ ບາງຄົນຖາມ ແລະ ບາງຄົນກໍຖາມ ເຮີ້ຍ ຢູ່ລາວເຮົາມັນເປີດສ້າງລາຍໄດ້ໄດ້ແລ້ວບໍ? ໂອ້ໂຫ ນີ້ແຫຼະສິ່ງທີ່ແບບຄົນລາວເຮົາຍັງຂາດເນາະ. ໂອເຄ ສະນັ້ນຄລິບນີ້ຂ້ອຍກໍບໍ່ໄດ້ມີຫຍັງເນາະ, ກໍຄືຂ້ອຍຢາກເຊີນຊວນໃຫ້ນ້ອງໆ ໜຸ່ມໆ ຫຼື ໝູ່ເພື່ອນໆນະ, ຢາກໃຫ້ທຸກຄົນນີ້ຊ່ວຍກັນເນາະ ສ້າງສາພັດທະນາຢູທູບເບີລາວເຮົານີ້ໃຫ້ມັນເປັນຄືກັບປະເທດອື່ນໆເນາະ, ໃຫ້ແບບມັນເປັນຄອບຄົວຢູທູບເບີທີ່ວ່າມ່ວນຊື່ນທີ່ສຸດ, ກໍໂຄສະນາໄປນຳເນາະ. ໂອເຄ ສຳລັບໃຜທີ່ສົນໃຈຢາກຈະເປັນຢູທູບເບີເນາະ ຕັ້ງແຕ່ສູນຈົນຮອດຂັ້ນຕອນການສ້າງລາຍໄດ້ເນາະ, ກໍສາມາດທີ່ຈະຣີເຄວດກັນເຂົ້າມາຫາຂ້ອຍເນາະ, ເພາະວ່າຕອນນີ້ມັນຄ່ອນຂ້າງຈະມີວຽກຫຼາຍ, ສະນັ້ນກໍເລີຍບໍ່ມີໂອກາດທີ່ຈະໄປສອນ. ສະນັ້ນຜູ້ໃດທີ່ສົນໃຈເນາະ ຢາກຈະເປີດສ້າງລາຍໄດ້ ຫຼື ຢາກຈະສ້າງຊ່ອງຫຍັງກໍແລ້ວແຕ່ເນາະ, ຍັງບໍ່ຮູ້ຂັ້ນຕອນເນາະ, ຍັງແບບປຸບປະປ້າຢູ່, ສາມາດທີ່ຈະຣີເຄວດຫາຂ້ອຍໄດ້ເນາະ. ໂອເຄ.